ຖິ້ມມາແຈພີ້. ເອົາເຊີນຊ່ວຍ. ດື້ໄດ້ກໍໄດ້ຕົວນີ້ກະ ແຕກເລີຍລະ. ເປີດທາງໜ້າຮຽບຮ້ອຍແລ້ວ. ແມ່ນແລ້ວ ແມ່ນແລ້ວ. ດຽວຢູ່ໃນຮົ່ມໝ່ອງນີ້ເດີກໍໄດ້ເຈົ້າ ໂດຍ ນັ້ນແຫຼະ. ເອົາ ຫັ້ນແຫຼະເນາະ ກະບ່າວຊິມາເຮັດຫ້ອງນ້ຳໃຫ້ ດີໃຈບໍ່ລູກ? ດີໃຈ. ແຕ່ເກົ່ານີ້ເຈົ້າໄປເຂົ້າຫ້ອງນ້ຳຢູ່ໃສ? ຢູ່ປ່າ. ຢູ່ປ່າ. ໂອ້. ເອົາ ພີ່ນ້ອງເນາະ ມາພົບມາເຈີກັນ ເວລາ 3 ໂມງ 21 ນາທີເນາະ ພີ່ນ້ອງເນາະ. ອັນນີ້ເຮົາບໍ່ໄດ້ແຈ້ງບອກທາງນ້ອງເພິ່ນລ່ວງໜ້າ ເພາະວ່າຈັ່ງໃດພີ່ນ້ອງ ທາງນ້ອງເພິ່ນບໍ່ຢູ່ເນາະ ທາງນ້ອງອອນກໍເລີຍແບບກະທັນຫັນແດ່ພີ່ນ້ອງເນາະ. ເອົາ ພໍດີໄດ້ສັ່ງເປັນອຸປະກອນກ່ຽວກັບຫ້ອງນ້ຳມາເນາະ ພີ່ນ້ອງເນາະ. ດຽວເບິ່ງນຳກັນ ແລ້ວກໍວ່າຊິມີຫຍັງແດ່ເນາະ ພີ່ນ້ອງເນາະ. ນີ້ຮື້ອອກກ່ອນເນາະ ດຶງມ້ວນໄປພຸ້ນແຫຼະ ບັດກ້າແລ້ວວຽກແລ້ວຈັ່ງດຶງມາຄືນມາຄືເກົ່າ. ໃຫ້ທາງນ້ອງໆເພິ່ນຮື້ຊ່ອຍພີ່ນ້ອງເນາະ. ທາງນ້ອງສອນບໍ່ຢູ່ພີ່ນ້ອງເນາະ. ເອົາ ນະ ຖອຍເຂົ້າໄປເລີຍ. ຕັ້ງກົງໄມ້ເດ້. ໂອ້ ໂອ້ ລົມບໍ່ນີ້ເນາະ. ໃຫ້ລາວໄປໜ້າອີກໜ້ອຍໜຶ່ງ ໄປໜ້າແລ້ວຫັກເຂົ້າມາອີກໜ້ອຍໜຶ່ງ. ໄປໜ້າແລ້ວກໍຫັກເຂົ້າມານີ້ໄດ້ຢູ່. ເອົາ ເຮັດ ໝູ່ເກົ່າ ອັນນັ້ນ ເຮັດມ້ວນແລ້ວກໍເອົາມາຖິ້ມໄວ້ແຈນີ້ແຫຼະເນາະ. ແລ້ວຈັ່ງອັນນີ້ ເອົາ ທາງເຈົ້າຂອງບໍ່ຢູ່ພີ່ນ້ອງເນາະ ຈັດແຈງໃຫ້ອັນນີ້ເລີຍ ເພາະວ່ານ້ອງເພິ່ນເຮັດວຽກເຮັດງານ. ໂອ້ ພໍ ຢຸດກ່ອນ ຢຸດກ່ອນ ເກັບອັນນີ້ກ່ອນ. ເອົາ ນີ້ແຫຼະ ມ້ວນມາໃສ່ຖິ້ມລົງແຈນີ້. ດິນຖົມແດ່ ມັນຢາກແໜ້ນແດ່ເນາະ. ເອົາ ເຮັດມ້ວນຕັ້ງເອົາເນາະ ເຮັດມ້ວນຕັ້ງເອົາກໍໄດ້ ມັນຈັ່ງອັນນັ້ນ. ປົດອີກກໍໄດ້ ຫຼັກຕົວນີ້ເນາະ ຄັນວ່າໄດ້. ມິດຢູ່ບໍ່? ເພາະວ່າຢ້ານ ເພາະວ່າແຮ່ຊາຍຊິມາອີກນະ ຮື້ເລີຍກໍໄດ້ ເອົາມາຖິ້ມມາແຈພີ້. ເອົາເຊີນຊ່ວຍ. ຮື້ເລີຍກໍໄດ້ຕົວນີ້ກະ ແຕກເລີຍລະ. ກົນໂລດຫຼັກນະ ກົນໂລດຫຼັກນະ. ເພາະວ່າຢ້ານແຮ່ຊາຍນີ້ ພີ່ນ້ອງ ເຮົາຊິໄດ້ມາເທຕົງນີ້ ແຕ່ວ່າມື້ນີ້ຊິເອົາເຄື່ອງຂອງເນາະ. ເອົາ ພີ່ນ້ອງເນາະ ເບິ່ງກ່ອນ. ເອົາ ພີ່ນ້ອງເນາະ ເຮົາກະມີງົບ ແລ້ວກະບໍ່ຢາກລໍ ພີ່ນ້ອງເນາະ ກໍໄດ້ສັ່ງເປັນອຸປະກອນມາໄວ້ກ່ອນ. ມື້ນີ້ກະ ພີ່ນ້ອງເນາະ ຖ້າວ່າຂາດຫຍັງກະ ດຽວທາງບໍ່ຊຽງກະຊິແຈ້ງພໍ່ແມ່ພີ່ນ້ອງ FC ເຮົາຮັບຮູ້ຊາບນຳກັນເນາະ ສຳລັບທາງຫ້ອງນ້ຳຫ້ອງໃນຂອງທາງນ້ອງອອນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະເບິ່ງນຳກັນບາດນີ້ ພີ່ນ້ອງເນາະ ກະເປັນເຄື່ອງຂອງທີ່ເຮົາຈະໄດ້ເຫັນໄດ້ເບິ່ງໄດ້ແຍງນຳກັນໃນເວລານີ້ ແລະ ຕອນນີ້ກະທາງແມ່ແອນເນາະ ພີ່ນ້ອງເນາະ ຢູ່ປະເທດອັງກິດເນາະ ຫຼືວ່າຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ເພິ່ນໄດ້ຝາກເງິນມາກະ 6 ລ້ານ 8 ແສນກີບເນາະ. ບໍ່ຊຽງກໍໄດ້ສັ່ງເປັນກ່ຽວກັບຫ້ອງນ້ຳຫ້ອງໃນນີ້ແຫຼະ ພີ່ນ້ອງເນາະ. ເອົາ ດຽວເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ຕົງເລີຍ. ເປີດທາງໜ້າຮຽບຮ້ອຍແລ້ວ. ເອີ ຕາຫຼຸດແຫຼະ. ໂອ້ຍ ຫຼຸດບໍ່? ໃສ ເອີ ທຳມະຊາດເນາະ. ພໍລະ ເອົາມື ເອົາ ດຽວ ທໍ່ນີ້ເອົາລຽງໄວ້ນີ້ກ່ອນກໍໄດ້. ນີ້ບໍ່ໃຫ້ມັນຮ້ອງ ມາເດີເຊ ບອກວ່າເອົາມາ ເອົາເລີຍ ກອກ ລັດ ບອຍ ປອກ ລັດ ຈອດ ພີ່ນ້ອງເອີຍ. ເພາະວ່າບາງເທື່ອຊິໄດ້ເຮັດຫ້ອງນ້ຳຢູ່ນີ້ເນາະ. ທໍ່ມາພີ້ກໍໄດ້ເດີ. ເອົາ ມີປູນກັບທໍ່ພີ່ນ້ອງເອີຍ. ອັນນ່າ ດຽວເດີ ປູນນີ້ຫາໝ່ອງໄວ້ດີໆກ່ອນແປັບໜຶ່ງ. ອັນນີ້ ປູນເກົ່ານີ້ບໍ່? ອັນນີ້ມັນປູນເກົ່າເນາະ. ເຕັງຂຶ້ນເລີຍກໍໄດ້ ເອົາ ເຕັງລຽງກັນຂຶ້ນໄປເລີຍກໍໄດ້ ແຕ່ວ່າເອົາໄມ້ມາຮອງອີກໜ້ອຍໜຶ່ງ. ອ້າຍ ພຸ້ນ ຫຍັບເບິ່ງອັນນ້ອງເດີລູກເດີ. ເອົາ ເຕັງອັນປະມານຈັກ ເຮັດຈັກສອງແຖວກໍໄດ້ ເຫັນວ່ານະ. ໂອ້ ປູນຕາກະທິງພີ່ນ້ອງເນາະ ເອົາປູນຂຽວ ເພາະວ່າປູນແດງເຮົາກໍມີຢູ່ ເອົາໄວ້ເທຄານກັນ ໄວ້ ເນາະ. ດຽວຊ່ວງແລງໆພຸ້ນລະ ທາງນ້ອງອອນມາແລ້ວກໍຊິຫາແນວມາປົກໄວ້ກ່ອນ. ຍັງບັງມີບໍ່? ບາດຊື່ສອງເປົ້ານະ ຍໍໃຈແຊງຕະຫຼອດ ເຢີລະກະທີ່ຕ້ອງດອງເປົ່າ ນະເນາະ ດຽວນັບເບິ່ງກ່ອນພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ເພາະວ່າສັ່ງມາ 15 ສອບ. ທໍ່ນີ້ຕິດອັນໜ້າສວນພຸ້ນກໍໄດ້ເດີ ດຽວເອົາລົງພຸ້ນແຫຼະ ເພາະວ່າຊິໄດ້ເຮັດຢູ່ໃຈພຸ້ນ. ແຕ່ລົດຈອດແລ້ວບອກ ບິດບໍ່? ໄມ້ມູນ ດຽວເອົາຂຶ້ນເລີຍ ຂຶ້ນເລີຍ. ໂອ້ ໂອ້ ຈວດດີໂດນີ້ພີ່ນ້ອງເນາະ ແປັບດຽວ. ໂອ້ ເບິ່ງເດີ ດຽວຢູ່ໃນຮົ່ມໝ່ອງນີ້ເດີກໍໄດ້ຈ້ະ ໂດຍ ນັ້ນແຫຼະ. ເອົາ ຫັ້ນແຫຼະເນາະ ລຽງໄວ້ນີ້ແຫຼະພີ່ນ້ອງ. ຄັນວ່າໄດ້ຕັດກົກຂາມກໍບິດຢູ່ດອກ ເອົາລົງໄປທາງນັ້ນ ແຕ່ວ່າຕອນນີ້ຍັງຫາຄົນຕັດຍັງບໍ່ມີຢູ່. ເບິ່ງນຳກັນພີ່ນ້ອງ ຈັກຊິໄດ້ຕັດຫຼືວ່າບໍ່ໄດ້ຕັດກໍຈັ່ງວ່າກັນ. ເອົາທໍ່ນີ້ມາສາມອັນນັ້ນແຫຼະພີ່ນ້ອງເນາະ ພໍດີພໍງາມ. ຫ້ອງນ້ຳນະ ເຮົາຊິເຮັດຢູ່ມຸມນີ້ບໍ່ ຫຼືວ່າຊິເຮັດມຸມນັ້ນ ກໍຈັ່ງວ່າກັນພີ່ນ້ອງເອີຍເນາະ. ອັນນີ້ໜັກເດ້. ເສັ້ນລຽງໄປນີ້ແຫຼະ. ຕູ້ລະປົງໃສ່ເປົານີ້ ໂອເຄ ອ່ະ ນີ້ປູນ. ເປັນຈັ່ງໃດລູກຮະ? ສະບາຍດີບໍ່ລູກຫຼ້າ? ເອົານ້ອງຫຍັບເຂົ້າໄປພຸ້ນອີກແດ່ລູກ ເປັນວ່າອັນນັ້ນມັນໃກ້ຕຽງໂພດ. ເອົາ ເອົານ້ຳມັນອີກເຕີມນີ້ ໄດ້ບໍ່? ຊິໄດ້ ໄດ້ບໍ່? ຕັ້ງເທິງກໍໄດ້ ຄັນວ່ານັ້ນກໍເນາະ ຕັ້ງລຸ່ມບໍ່? ເອົາສາມທໍ່ ອັນອ້າຍຂໍບິນແດ່ເດີ ບິນມາໃຫ້ແດ່ ແຕ່ເຊົ້າ ໂດຍ ເຊົ້າ ໂດຍ ອັນວ່າເສົານີ້ ຄັນວ່າເຮັດແລ້ວແລ້ວກະ ເພິ່ນເຈົ້າມາສົ່ງຢູ່ນີ້ເດີ ໂລດເດີ ບໍ່ຖ້າເຮົາກໍໄດ້ ແລ້ວແລ້ວກໍມາສົ່ງລຸງລ້ຽງໄວ້ນີ້ແຫຼະ ພໍດີແລ້ວວັນທີ 1 ໄປແລ້ວມາສົ່ງ ໂດຍ ຊັ້ນກໍໄດ້ ໂດຍ ດຽວມັນແຫ້ງ ໂດຍ ເນາະ ໄວດີໆເນາະ ຈວດຈາດດີໆນີ້ ພີ່ນ້ອງເອີຍ ສັ່ງປັບແລ້ວມາຈວດເລີຍ. ຕິດຫຍັງ? ຕິດງ່າໄມ້ບໍ່? ໂອ້ ຕິດຂອນ. ບໍ່ ອ້າວ ໂອເຄ ບາດນີ້ພີ່ນ້ອງເນາະ ອັນນີ້ກະກອງໄວ້ນີ້ກ່ອນພີ່ນ້ອງ ຈົນແລ້ວຈົນທົ່ວພຸ້ນແຫຼະ ບາດນີ້ຈັ່ງເຮັດໃຫ້ລາວກອງເຍາະໄວ້ນີ້ແຫຼະ. ເນາະ ມັນຈະຕິດກົກໂຕນີ້ພີ່ນ້ອງເອີຍເນາະ ຄັນວ່າລົດແຫ່ຊາຍມາກໍຈັກຊິຈັ່ງໃດແລ້ວນີ້ພີ່ນ້ອງເອີຍ ດຽວເບິ່ງນຳກັນອີກ ອັນນີ້ກໍເທິມເລີຍ ເຈົ້າຂອງນີ້ງົງເລີຍ ບາດນີ້ເຮັດຫຍັງບາດນີ້ ຢູ່ນຳກັນສາມຄົນ ແມ່ນີ້ຕອນແລງພຸ້ນແຫຼະມາເນາະ. ນີ້ໄດ໋ ອັນນ້ອງຄອນມາຈັບນີ້ໃຫ້ບໍ່ຊຽງແດ່ລູກ ໄປ ອັນເບິ່ງນ້ອງເດີລູກເດີ ມາພີ້ກ່ອນລູກ ນ້ອງສອນກໍບໍ່ຢູ່ພີ່ນ້ອງເອີຍເນາະ ໂອເຄ ເອົາລູກ ມາຫຍັບເຂົ້າມາພີ້ກ່ອນ ຈັບກ້ອງໃຫ້ບໍ່ຊຽງແດ່. ໂອເຄ ເອົາ ພີ່ນ້ອງເອີຍເນາະ ຖືວ່າມາແບບຈວດຈາດກະທັນລັດເລີຍນີ້ເນາະ ສັ່ງປຸບເພິ່ນກໍມາເລີຍໄດ໋ພີ່ນ້ອງເນາະ ເພາະວ່າໜຶ່ງມານີ້ບໍ່ຊຽງຈັກຊິຈັ່ງໃດນະພີ່ນ້ອງ ກໍເລີຍໄລ່ສັ່ງມາກ່ອນ ເພາະວ່າຈັ່ງໃດກໍໄດ້ສັ່ງຢູ່ແລ້ວນະພີ່ນ້ອງເນາະ ຊິໄດ້ໃຫ້ພີ່ນ້ອງທາງ FC ເຮົາເນາະ ເບິ່ງນຳກັນພີ່ນ້ອງວ່າຂາດຫຍັງແດ່ເນາະ ເອົາ ສະບາຍດີພີ່ນ້ອງນຳກັນອີກລອບໜຶ່ງເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ກໍຖືວ່າເລີ່ມແລ້ວບັດນີ້ພີ່ນ້ອງເນາະ ສຳລັບທາງຫ້ອງນ້ຳຂອງທາງນ້ອງອອນ ເອົາ ກະມື້ນີ້ນີ້ແຫຼະພີ່ນ້ອງເອີຍເນາະ ໄດ້ຫຍັງແດ່ກະທາງບໍ່ຊຽງເນາະ ໄດ້ສັ່ງປູນຂຽວ 15 ກະສອບ 15 ກະສອບພີ່ນ້ອງເນາະ ບວກກັບປູນແດງຕົວນັ້ນນະ ເອົາໄວ້ເທຄານເປັນ 16 17 ສອບພຸ້ນແຫຼະພີ່ນ້ອງເນາະ ແລ້ວກະທໍ່ເນາະ ທໍ່ນີ້ສາມ ເອົາ ດຽວໄລ່ເບິ່ງລາຄານຳກັນເລີຍພີ່ນ້ອງ ວ່າແພງຫຼືຖືກເນາະ ເອົາເລີ່ມຕົ້ນເລີຍກໍໄດ້ ທໍ່ນີ້ນີ້ ຖືກ ທໍ່ລະ 300,000 ກີບພີ່ນ້ອງເອີຍ ທີ່ບໍ່ຊຽງນັ່ງຢູ່ນີ້ນະ ທໍ່ 100 ຍາວ 50 ເຊັນ 300,000 ເນາະ ຝານີ້ 200,000 ກີບ ຝານັ່ງນີ້ພີ່ນ້ອງເອີຍ ແລ້ວກະເສົາເນາະ ເສົານີ້ສີ່ຕົ້ນ ສັ່ງມາສີ່ຕົ້ນ ກະຖືກຕົ້ນລະ 300,000 ຄືກັນພີ່ນ້ອງເອີຍເນາະ ແຕ່ວ່າເສົານີ້ ມື້ນີ້ນີ້ຍັງບໍ່ທັນໄດ້ ຍາວ 2 ແມັດ 50 ໜາ 10 ພີ່ນ້ອງເອີຍເນາະ ໃຫ້ເຂົາເຈົ້າເທແລ້ວ ແລ້ວ ແລ້ວກໍຈັ່ງມາສົ່ງນີ້ ບໍ່ຊຽງບອກເພິ່ນລະພີ່ນ້ອງ ແຕ່ວ່າເງິນນີ້ເຮົາຈ່າຍແລ້ວ ແລ້ວກະແຮ່ຊາຍຢ່າງລະ 3 ເມັດກ້ອນເນາະ ຫີນນີ້ຊິແພງພີ່ນ້ອງ ຫີນ 650,000 ກີບ ຊາຍນີ້ 350,000 ກີບເນາະ ຢ່າງລະເຄິ່ງຕາມທີ່ເຮົາສັ່ງມາແຫຼະພີ່ນ້ອງ ຊິພໍຢູ່ດອກເນາະພີ່ນ້ອງເນາະ ແລ້ວກະເນາະ ກະປະມານນີ້ແຫຼະພີ່ນ້ອງ ກໍຖືວ່າໄດ້ສ່ຳນີ້ເນາະ ເບິດໄປ 6,875,000 ກີບ ເງິນທາງແມ່ເພິ່ນຝາກມາໃຫ້ 6,800,000 ເນາະ ອີກ 75,000 ນີ້ ບໍ່ຊຽງຈົກອອກພີ່ນ້ອງເນາະ ເປັນເງິນບໍ່ຊຽງເກີນ ເພາະວ່າມັນ ບໍ່ພໍເດ້ພີ່ນ້ອງເອີຍ ກໍເລີຍຈົກໃສ່ເພີ່ມດ້ວຍ 75,000 ກີບເນາະ. ຫັ້ນແຫຼະພີ່ນ້ອງ ກໍຖືວ່າເງິນນີ້ເບິດແລ້ວເດີພີ່ນ້ອງເດີ ງົບທາງຫ້ອງນ້ຳເນາະພີ່ນ້ອງເນາະ. ຍັງຂາດດິນບລັອກ 250 ກ້ອນ ແລະກະຊ່ອງລົມນຳຫົກກ້ອນພີ່ນ້ອງເນາະ ແລະກະສັງກະສີ ອາລູຊິງເນາະ ຫຼັງຄານີ້ ກັບຄ່າຊ່າງພີ່ນ້ອງເອີຍ ກັບບວກກັບໄມ້ ໄມ້ 48 ປະມານຫ້າເສັ້ນ ແຕ່ວ່າເປັນພວກໄມ້ອັນໂຕນີ້ນີ້ ເຮົາຊິເອົາຢູ່ນີ້ນະ ເພາະວ່າມັນຍັງຊິຢ້ານບໍ່ພໍພີ່ນ້ອງ. ຕອນທີແລກວ່າຊິໂຍກຍ້າຍເອົາມາແຕ່ເຮືອນຂອງທາງອາເຈືອງ ກໍເລີຍຍົກເລີກກ່ອນຕອນນັ້ນ ເພາະວ່າທາງເຮືອນອາເຈືອງກໍຊິໄດ້ເອົາ ບໍ່ຊຽງຊິເອົາໄມ້ໂຕນັ້ນເຮັດປະຕູໃຫ້ທາງນ້ອງເພິ່ນກັນ ອັນທາງນ້ອງພະລັກນ້ອຍເນາະພີ່ນ້ອງເນາະ. ຊ່າງນີ້ກໍໜ້າຈະລໍເຮັດຫ້ອງນ້ຳນີ້ແຫຼະພີ່ນ້ອງ ເຮືອນຂອງທາງອາເຈືອງກະ ອັນນັ້ນເຮັດປະຕູນະພີ່ນ້ອງເນາະ. ເພາະວ່າຕ້ອງຫາຊ່າງມາເຮັດນີ້ແຫຼະ ໃຫ້ເພິ່ນເຮັດຫັ້ນຢູ່ພຸ້ນເລີຍນະພີ່ນ້ອງເນາະ. ກະຊ່າງນີ້ກະເຮົາບໍ່ຮູ້ວ່າຈັກເພິ່ນຊິເອົາເທົ່າໃດນີ້ພີ່ນ້ອງເນາະ ປະມານ 4 ລ້ານກີບ ຊາແຕ່ເກົ່າກະພີ່ນ້ອງເນາະ. ເພາະວ່າຫ້ອງນ້ຳຍາວ ກວ້າງ 2 ແມັດ 50 ແລ້ວກະຍາວ 2 ແມັດ ສ່ຳກັບເຮືອນນ້ອງຫຼອກແຄຫັ້ນແຫຼະພີ່ນ້ອງເອີຍເນາະ. ກະຊິປະມານນັ້ນແຫຼະພີ່ນ້ອງເອີຍ. ອັນຊ່າງນີ້ກະ ຖ້າເປັນໄປໄດ້ກະ ບໍ່ຊຽງຢາກພູດຄຸຍກັບທາງບ້ານຂອງທາງນ້ອງຫຼອກແຄນີ້ແຫຼະພີ່ນ້ອງ ກັບພໍ່ຊ່າງທີ່ເຮົາໄປເບິ່ງນຳກັນນັ້ນແຫຼະ ເພາະວ່າລາວກະເບິ່ງແລ້ວກະໜ້າງານກະໂອເຄ ການເຮັດຫ້ອງນ້ຳຫ້ອງໃນກະເທພື້ນເທຫຍັງເນາະພີ່ນ້ອງເນາະ. ບວກກັບມື້ນີ້ກະກັບຊ່າງລູກມືລາວກະຢູ່ບ້ານດົງນີ້ແດ່ ບໍ່ໃກ້ນະພີ່ນ້ອງ ມັນກະບໍ່ໄກປານໃດ ບໍ່ໄກເກີນ ພໍມາເຮັດວຽກຢູ່ນີ້ແຫຼະພີ່ນ້ອງເອີຍເນາະ. ດຽວຊິເຂົ້າໄປຖາມພູດຄຸຍກັບລາວເນາະພີ່ນ້ອງເນາະ. ແຕ່ວ່ານີ້ຫ້ອງນ້ຳນີ້ເຮົາຕ້ອງຂຸດນີ້ ເຮົາຕ້ອງຂຸດເອງເດ້ພີ່ນ້ອງ. ຖ້າວ່າຂຸດເບິດເລີຍນີ້ກະຊິຢູ່ ໂອ້ ບໍ່ແມ່ນ 5 ລ້ານ 5 ແສນພຸ້ນບໍ່ຈັກພີ່ນ້ອງ ສ່ຳກັບນ້ອງຫຼອກແຄພຸ້ນບໍ່ຈັກ. ອັນນີ້ບັດມີແຕ່ຜູ້ຍິງຊ້ຳບັດນີ້ເນາະ ຄັນບໍ່ຈ້າງລວມເບິດເລີຍກະຊິ ໂອ້ ຈັ່ງໃດພີ່ນ້ອງເອີຍ ເປັນແລ້ວພີ່ນ້ອງເອີຍເນາະ. ເອົາ ກໍຍັງຂາດເດີບັດນີ້ພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກພີ່ນ້ອງ ວ່າຊິມີຫຍັງມາເພີ່ມ. ແຕ່ວ່າຕ້ອງການເປັນອຸປະກອນໂຕນີ້ກະ ມັນກໍຍັງຂາດຫຼາຍຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກັນຫຼັກໆເລີຍກໍຄ່າຊ່າງ ດິນບລັອກ ດິນບລັອກຊ່ອງລົມ ແລ້ວກະວົງກົບປະຕູ ນັ້ນແຫຼະພີ່ນ້ອງເອີຍ ວົງກົບປະຕູທາງທີ່ເຮົາເຂົ້າຫັ້ນ ແລ້ວກະເປັນທໍ່ PVC ເປັນພວກຊັກໂຄກນັ່ງເນາະພີ່ນ້ອງເນາະ. ກັບເປັນໄມ້ 48 ກັບຫຼັງຄາ ຫຼືວ່າອັນສັງກະສີຫັ້ນແຫຼະພີ່ນ້ອງ ແປ້ນລົມເນາະ ຈັກສາມສີ່ແຜ່ນ ປະມານນີ້ແຫຼະພີ່ນ້ອງເນາະ. ເພາະວ່າເຮົາແຄ່ເລີ່ມໄປເລີຍ ແຄ່ຄັນປະຢັດກະຊິແມ່ນລົດຕົ້ນທຶນແດ່ ກະແມ່ນໄມ້ນີ້ແຫຼະພີ່ນ້ອງ ຊິເອົາໄມ້ນຳເຮືອນລາວແດ່ເນາະ ຄ່າໃຊ້ຈ່າຍນີ້. ຖືວ່າເຄື່ອງຂອງກໍມີແຕ່ແນວແພງໆ ພີ່ນ້ອງເອີຍ ປູນນີ້ສອບ ອໍ ພີ່ນ້ອງເອີຍ ປູນຂຽວ ບໍ່ໄດ້ຊື້ແຕ່ເຫິງແຫຼະພີ່ນ້ອງເອີຍ. ອໍ ຕິໂທ 150,000 ກີບແລ້ວພີ່ນ້ອງເອີຍ ປູນຂຽວ ປູນແດງນັ້ນ 110,000 ກໍຕົກໃຈເລີຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ມັນມີແຕ່ແນວແພງໆ. ປ້າ ເອົາ ກະນີ້ແຫຼະພີ່ນ້ອງ ໄດ້ສັ່ງມານີ້ກ່ອນເນາະ ຈັ່ງວ່າກັນ ຈັ່ງຄຸຍນຳກັນບາດນີ້. ແລ້ວກະທາງ ຫັນມາພີ້ລູກລະ ຈັບມາພີ້. ທາງພີ່ນ້ອງ FC ເຮົາກໍວ່າໃຫ້ຄຳແນະນຳວ່າຢາກຕໍ່ອັນນີ້ອອກມານີ້ພີ່ນ້ອງ ແຕ່ວ່າຢາກໃຫ້ຫ້ອງນ້ຳຕິດຢູ່ແຖວນີ້ວ່າຊັ້ນ ມັນ ໂອ້ ພີ່ນ້ອງເນາະ ຢາກອັນນີ້ແດ່ ເພາະວ່າງົບນີ້ມັນໃຊ້ຫຼາຍຢູ່ນີ້ພີ່ນ້ອງເອີຍ. ເພາະມັນຕໍ່ອອກມານີ້ ຄັນປິດຕໍ່ກະເທີບເລີຍນະພີ່ນ້ອງ ກໍເລີຍວ່າແຍກເປັນຢູ່ພຸ້ນ ມຸມທ້າຍສຸດສາ ຫ້ອງນ້ຳນະ ມັນຈັ່ງໂອເຄພີ່ນ້ອງເອີຍເນາະ. ແຍກເປັນສ່ວນໂຕສາ ມັນກໍບໍ່ໄກປານໃດ. ດຶງມາຫ້ອງນ້ຳນີ້ກໍແລ່ນມານີ້ແຫຼະພີ່ນ້ອງ ໄຄກວ່າເຮົາແລ່ນເຂົ້າໄປປ່າຢູ່ດອກເນາະ. ຖ້າຊິດຶງມາຕໍ່ກະເທີບມານີ້ບັດນີ້ພີ່ນ້ອງເອີຍ ໂອ້ ງົບໃຊ້ຫຼາຍພີ່ນ້ອງເອີຍ ງົບຫຼາຍກວ່າຫ້ອງນ້ຳອີກເນາະ. ເອົາຕາມນີ້ແຫຼະພີ່ນ້ອງ ມີແຕ່ວ່າເຮົາວາງແຜນບັດນີ້ພີ່ນ້ອງເນາະ. ເວົ້າຕ້ອງວາງແຜນແຫຼະພີ່ນ້ອງເອີຍ ເພາະວ່າເຮັດຈັ່ງໃດມີຫຍັງເຮົາຕ້ອງພູດຄຸຍນຳກັນ. ໜຶ່ງມານີ້ຕ້ອງຂຸດຕົວດິນຕົວນີ້ບາດນີ້ ຄັນຊິຈ້າງກະໃຫ້ທາງອາເຈືອງ ຫຼືວ່າທາງນ້ອງສອນມາຂຸດບໍ ຫຼືວ່າຈັ່ງໃດກະ ງົບຫັ້ນແຫຼະພີ່ນ້ອງເນາະ. ວ່າງົບເຮົານີ້ເບິດແລ້ວພີ່ນ້ອງ ບ່າວຊຽງຈ່າຍເບິດແລ້ວ ຮຽບຮ້ອຍເນາະ. ອັນນີ້ກໍເປັນງົບຂອງທາງແມ່ແອນເນາະພີ່ນ້ອງເນາະ ຢູ່ຕ່າງປະເທດເດີເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ ເບິດແລ້ວເນາະ ລໍແຕ່ທາງເສົາກັບຊາຍ ແຮ່ຊາຍ ມື້ອື່ນຊາຍເພິ່ນຊິມາສົ່ງຢູ່ນີ້ ກໍຊິເອົາລົງຕັນຢູ່ຫັ້ນແຫຼະພີ່ນ້ອງ ຖອຍລົງຫັ້ນເລີຍ ວ່າກັນເນາະ. ເອົາ ທາງນ້ອງອອນກະພຸ້ນແຫຼະ ດຽວບ່າວຊຽງເຂົ້າມາອີກຮອບໜຶ່ງ ແລ້ວຈັ່ງຊິໃຫ້ນ້ອງເພິ່ນຝາກຂອບມຸກຂອບໃຈເນາະ ອວຍພອນອວຍໄຊໃຫ້ທາງແມ່ໃຈດີເນາະພີ່ນ້ອງເນາະ ທາງແມ່ແອນ. ເອົາ ກະຫັ້ນແຫຼະພີ່ນ້ອງເນາະ ກະຍັງເພີ່ມເຕີມກໍຍັງຂາດເລີຍພີ່ນ້ອງເດີເນາະ ເປັນເລື່ອງຫ້ອງນ້ຳຫ້ອງໃນຂອງທາງນ້ອງອອນເນາະ ສານຝັນໃຫ້ທາງຄອບຄົວເພິ່ນໄດ້ຢູ່ໄດ້ໃຊ້ເນາະພີ່ນ້ອງເນາະ. ມີແຕ່ຜູ້ຍິງ ມີແຕ່ເດັກນ້ອຍຊ້ຳ ຄອບຄົວລາວກະມີຫ້ອງນ້ຳຫ້ອງໃນກະຊິສະດວກສະບາຍຢູ່ດອກເນາະພີ່ນ້ອງເນາະ. ເຮັດແບບສາບໂບກເທພື້ນທຳມະດານະພີ່ນ້ອງ ບໍ່ໄດ້ຕິດຕາກະໂຫຼກກະໂຫຼດອກເນາະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ໂອເຄ ເອົາລູກ ໃຫ້ທາງນ້ອງຄອນຈັບກ້ອງໃຫ້ ໂອ້ຍເນາະ. ເອົາ ແລ້ວບ່າວຊິມາເຮັດຫ້ອງນ້ຳໃຫ້ ດີໃຈບໍ່ລູກ? ດີໃຈ. ແຕ່ເກົ່ານີ້ເຈົ້າໄປເຂົ້າຫ້ອງນ້ຳຢູ່ໃສ? ຢູ່ປ່າ. ຢູ່ປ່າ. ໂອ້ ໄກບໍ່ຢູ່ປ່ານະ? ໄກ. ໄປທາງໃດນະ? ໄປທາງສວນເຈົ້າພຸ້ນບໍ່? ອໍ ເອົາ ບາດນີ້ກະໄດ້ຫ້ອງນ້ຳ ໄດ້ກະອາບນ້ຳອາບໃນຢູ່ຫ້ອງນ້ຳ ກະສະດວກສະບາຍໄປນີ້ເນາະລູກເນາະ. ເຈົ້າຕົກໃຈຢູ່ບໍ່ນຳບ່າວມາກີ້ນີ້? ຮະ ຕົກໃຈບໍ່? ເປັນຈັ່ງໃດຄືວ່າຕົກໃຈ? ຢ້ານບໍ່? ບຸກມາໂລດ ດຶງຫົວນີ້ບຸບບັບບຸບບັບເລີຍພີ່ນ້ອງເອີຍ ມາໂລດ ໂອ້ຍ ມັນຫຍັງນີ້ວະ. ຕົກໃຈແຫຼະເນາະ ເພິ່ນກໍດີແຕ່ວ່າເຄີຍເຫັນບ່າວຊຽງເນາະ. ຄັນວ່າບໍ່ເຄີຍເຫັນນີ້ກໍຍາກແລ້ວພີ່ນ້ອງເອີຍ. ພາກັນກິນເຂົ້າເດີລູກ ຍຳລະ. ຮະ ໄດ້ຫຍັງກິນເຂົ້າ? ໜໍ່ໄມ້. ຕົ້ມໜໍ່ໄມ້. ຢູ່ນຳກັນສີ່ຄົນໄດ໋ພີ່ນ້ອງເອີຍນີ້ ຫຼັກໆແລ້ວກັບຜູ້ນີ້ແຫຼະ ດູແລນ້ອງ. ອັນນີ້ມອງໄປກັນ ໜຶ່ງ ສອງ ສາມ ສີ່ຄົນເລີຍ. ໂອ້ຍເນາະ ພີ່ນ້ອງ ແມ່ນີ້ກໍຈຳເປັນ ພີ່ນ້ອງ ຕ້ອງບຸກວຽກບຸກງານຢ່າງດຽວ. ເອົາ ຫັ້ນແຫຼະພີ່ນ້ອງເນາະ. ໂອ້ ຢືນ ນົບມືໃຫ້ນ້າບ່າວນີ້ລູກ ນົບມືຢູ່. ເອົາເດີ ໂອເຄ ເອົາ ດຽວນ້າບ່າວເຂົ້າມາໃໝ່ເດີລູກເດີ ບັດແມ່ຈະມາພຸ້ນແຫຼະເນາະ. ເອົາ ສະບາຍດີກ່ອນລູກຫຼະ. ສະບາຍດີ. ໂອເຄ ໄປເນາະ ດຽວຊ່ວງແລງພຸ້ນແຫຼະພີ່ນ້ອງ ຈັ່ງຊິເຂົ້າມາເບິ່ງນຳກັນອີກເທື່ອໜຶ່ງ. ນີ້ພີ່ນ້ອງ ອັນນີ້ປູນ ອັນນີ້ພີ່ນ້ອງເນາະ. ໄປ ບາດນີ້ກໍຊິໄດ້ລ່ຳລາກ່ອນເດີພີ່ນ້ອງເດີເນາະ. ເຫຼືອແຕ່ແຮ່ກັບຊາຍ ແລ້ວກໍກັບເສົາເນາະ ຍອດທີ່ຢູ່ໃນດິນນີ້ພີ່ນ້ອງ ເກັບດິນກ່ອນເນາະ. ເອົາແຫຼະເນາະ ຝາກທາງພໍ່ແມ່ພີ່ນ້ອງ FC ເຮົາຄືເກົ່າຄືເດີມເດີພີ່ນ້ອງເດີເນາະ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ກໍມົກຂອບໃຈ ຂອບບຸນຂອບຄຸນເນາະ ທາງແມ່ແອນ ຢູ່ທາງຕ່າງປະເທດພ້ອມຄອບຄົວເດີເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ປະລາໄມເນາະ ໂລກໄພໄຂ້ເຈັບບໍ່ໃຫ້ມາບຽດມາທັດ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ວຽກງານ ຫຼືວ່າທຸລະກິດຕ່າງໆ ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະຕະຫຼອດໄປເດີເນາະ. ໂດຍ ເອົາ ຫັ້ນແຫຼະເນາະ ລາພໍ່ແມ່ພີ່ນ້ອງ FC ເຮົາໄປກ່ອນເດີ ພົບເຈີກັນໃນຄລິບໜ້າ ຄລິບນີ້ລາໄປແລ້ວເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.